ານຜູ້ຊົມຈະໄດ້ເຫັນກ່ຽວກັບການລົງຂ່າວຂອງທາງ ສປ ຈີນ ນີ້ຫຼາຍຂຶ້ນ. ເນື່ອງຈາກຫຍັງ? ເນື່ອງຈາກວ່າ ສປ ຈີນ ນີ້ແມ່ນເປັນປະເທດທີ່ວ່າມີເສດຖະກິດຂະໜາດໃຫຍ່ ແລະ ກໍເປັນປະເທດທີ່ມີນະໂຍບາຍສົ່ງເສີມຄົນປະເທດເຂົາໃຫ້ອອກເດີນທາງໄປຫາເງິນຫາຄຳ ຫຼືວ່າໄປເຮັດທຸລະກິດຢູ່ຕ່າງປະເທດ. ສະນັ້ນ ອາຊຽນນີ້ກໍຖືວ່າເປັນອີກຈຸດໝາຍປາຍທາງໜຶ່ງຂອງຈີນ ທີ່ໄດ້ເຂົ້າໄປລົງທຶນຈຳນວນມະຫາສານ. ພ້ອມດຽວກັນນັ້ນ ອາຊຽນເອງກໍຖືວ່າໄດ້ເປັນຄູ່ຄ້າອັນດັບທີໜຶ່ງຂອງຈີນ, ຈີນກໍເປັນຄູ່ຄ້າອັນດັບໜຶ່ງຂອງອາຊຽນ. ສະນັ້ນກໍເຫັນໄດ້ວ່າການລົງທຶນ ບໍ່ວ່າຈະເປັນທາງພື້ນຖານໂຄງລ່າງ ຫຼືວ່າຊັ້ນກໍແມ່ນພວກອະສັງຫາລິມະຊັບຕ່າງໆ, ເຮົາກໍຈະເຫັນຈີນນີ້ເຂົ້າໄປໃນຫຼາຍປະເທດໃນອາຊຽນ ເພື່ອໄປລົງທຶນ. ນອກຈາກນັ້ນແລ້ວກໍຍັງມີຂະແໜງການອື່ນໆທີ່ຈີນເຂົ້າໄປລົງທຶນ. ໜຶ່ງໃນນັ້ນກໍແມ່ນ ສປປ ລາວ ທີ່ຈີນໄດ້ມີການເຂົ້າມາລົງທຶນອັນດັບໜຶ່ງຂອງປະເທດລາວ ແລະກະປະເທດລາວກໍເປັນອີກຊາດໜຶ່ງທີ່ໄດ້ຮັບນະໂຍບາຍພິເສດໃນການສົ່ງສິນຄ້າເຂົ້າໄປຂາຍຢູ່ທີ່ປະເທດຈີນ. ຍົກຕົວຢ່າງກໍຄື ຈີນຮັບຊື້ບໍ່ອັ້ນສິນຄ້າຈາກລາວ ແລະກໍຂໍຍົກຕົວຢ່າງອີກອັນໜຶ່ງກໍຄື ຕົວເລກຂອງທາງຈີນທີ່ວ່າເພິ່ນຮັບຊື້ໃນແຕ່ລະປີຈາກ ສປປ ລາວ ນັ້ນກໍຄື ງົວຈຳນວນເຖິງ 500,000 ໂຕ. ແຕ່ຄວາມເປັນຈິງລາວເຮົາຕອບສະໜອງໃຫ້ກັບ ສປ ຈີນ ງົວບໍ່ໄດ້ພໍເທົ່າໃດໝື່ນໂຕ. ລອງຄິດເບິ່ງວ່າຈຳນວນອີກມະຫາສານທີ່ວ່າຈະຕ້ອງສົ່ງໄປຈີນນັ້ນ ເຮົາຈະເອົາມາແຕ່ໃສ? ອັນນີ້ລະຖືວ່າເປັນໂອກາດດີໆສຳລັບຊາວກະສິກຳ ຖ້າຫາກວ່າໄດ້ມີການລ້ຽງແບບເອົາຈິງເອົາຈັງ ເອົາໃຈໃສ່ທາງດ້ານສຸຂະພາບນຳພ້ອມ ບວກກັບມີທາງໜ່ວຍງານທີ່ຮັບຜິດຊອບໄດ້ເຂົ້າໄປຊ່ວຍເຫຼືອ ຫຼືວ່າໃຫ້ທິດທາງຫຍັງຕ່າງໆນີ້ ກໍຈະເຮັດໃຫ້ລາວເຮົາສາມາດຜະລິດງົວເພີ່ມຂຶ້ນໄດ້ຫຼາຍ ເພື່ອປ້ອນເຂົ້າຕະຫຼາດຈີນ ໂດຍທີ່ບໍ່ຕ້ອງກັງວົນວ່າມີງົວແລ້ວເອົາໄປຂາຍຢູ່ໃສຫັ້ນລະເຈົ້າ ປະມານນັ້ນເຈົ້າທ່ານຜູ້ຊົມ. ອັນນີ້ເຮົາຍົກຕົວຢ່າງໃຫ້ເຫັນຊື່ໆວ່າ ຈີນເປັນປະເທດທີ່ເຂົ້າມາລົງທຶນຢູ່ບ້ານເຮົາ ແລະກໍລວມທັງອາຊຽນເປັນຈຳນວນມະຫາສານ. ສະນັ້ນ ເຮົາກໍຈະໄດ້ເຫັນຂ່າວນີ້ຫຼາຍຂຶ້ນເຈົ້າທ່ານຜູ້ຊົມ. ມາເບິ່ງນີ້ ເມື່ອມີການຮ່ວມມືກັນຫຼາຍຂຶ້ນຈັ່ງຊີ້ນະ ຈີນນີ້ມີບົດບາດ ແລະກໍມີກ່ຽວກັບເລື່ອງທາງນະໂຍບາຍໃຫ້ກັບຊາດອາຊຽນເຊັ່ນດຽວກັນ ເຊັ່ນວ່າ ວີຊາອາຊຽນ ທີ່ວ່າເຮັດໃຫ້ການໄປມາຫາສູ່ກັນລະຫວ່າງຈີນ ແລະກໍອາຊຽນນີ້ມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າ. ໂດຍອີງຕາມຂໍ້ມູນຂ່າວສານຈາກທາງ Lao National Radio ເອງ ເພິ່ນເອງກະເປີດເຜີຍຂໍ້ມູນໃຫ້ຮູ້ວ່າ ໃນກອງປະຊຸມຖະແຫຼງຂ່າວຂອງທາງກະຊວງການຕ່າງປະເທດຈີນ ທີ່ຈັດຂຶ້ນໃນວັນທີ 4 ມິຖຸນານີ້, ທ່ານ ລິນຈຽນ ໂຄສົກກະຊວງການຕ່າງປະເທດຈີນ ໄດ້ແຈ້ງສະພາບທີ່ກ່ຽວຂ້ອງກັບຈີນໃນການປະຕິບັດນະໂຍບາຍວີຊາຕໍ່ 10 ປະເທດສະມາຊິກອາຊຽນ ແລະ ລວມທັງຕີມໍເລສເຕ ທີ່ເປັນປະເທດສັງເກດການຂອງອາຊຽນ. ເຊິ່ງການອອກວີຊາເຂົ້າເມືອງຈີນຕາມປະເພດທີ່ສົມຄູ່ກັນ ເພື່ອໃຫ້ສາມາດເຂົ້າເມືອງຈີນໄດ້ຫຼາຍເທື່ອ ແລະ ທຸກເທື່ອກໍສາມາດເຂົ້າຈີນເປັນເວລາ 180 ວັນ ກຳນົດພາຍໃນ 5 ປີ ໃຫ້ແກ່ນັກທຸລະກິດ ພ້ອມດ້ວຍຄູ່ສົມລົດ ແລະ ກະລູກຂອງເຂົາເຈົ້າຈາກ 11 ປະເທດດັ່ງກ່າວ ທີ່ສອດຄ່ອງກັບຄວາມຮຽກຮ້ອງຕ້ອງການທີ່ກ່ຽວຂ້ອງ. ນີ້ເປັນຂີດໝາຍສະແດງໃຫ້ເຫັນວ່າ ຈີນ ແລະ ອາຊຽນ ໄດ້ມີບາດກ້າວໃໝ່ໃນການລົງເລິກການຮ່ວມມືໃນພາກພື້ນ ແລະ ມີການຊຸກຍູ້ການໄປມາຫາສູ່ຂອງປະຊາຊົນທັງສອງ ລະຫວ່າງຈີນ ແລະ ອາຊຽນ. ເຊິ່ງໃນຊຸມປີທີ່ຜ່ານມາ, ການສ້າງປະຊາຄົມຮ່ວມຊະຕາກຳຈີນ-ອາຊຽນ ໄດ້ຮັບການຈັດຕັ້ງປະຕິບັດຢ່າງໜັກແໜ້ນ. ການຮ່ວມມືກັນສ້າງຫ້າບ້ານເມືອງໃຫຍ່ ກໍໄດ້ປະສົບຜົນສຳເລັດຢ່າງຫຼວງຫຼາຍ. ເມື່ອສັງເກດຈາກຕົວເລກທີ່ວ່າມີຂໍ້ມູນທາງດ້ານເສດຖະກິດ ແລ້ວໄດ້ເຫັນວ່າ ຈີນໄດ້ເປັນຄູ່ການຄ້າໃຫຍ່ອັນດັບໜຶ່ງຂອງອາຊຽນ ເປັນເວລາຫຼາຍປີຕິດຕໍ່ກັນ. ອາຊຽນກໍໄດ້ກາຍເປັນຄູ່ການຄ້າໃຫຍ່ອັນດັບໜຶ່ງຂອງຈີນ ເປັນເວລາ 5 ປີຕິດຕໍ່ກັນ. ພຽງແຕ່ປີ 2024 ເທົ່ານັ້ນ, ຍອດມູນຄ່າການຄ້າລະຫວ່າງສອງຝ່າຍກໍໄດ້ບັນລຸຫຼາຍກວ່າ 1,200 ຕື້ກວ່າໂດລາ. ຍ້ອນການຄ້າລະຫວ່າງສອງຝ່າຍໄດ້ເພີ່ມຂຶ້ນຢ່າງວ່ອງໄວ, ໄດ້ຮຽກຮ້ອງຕ້ອງການໃຫ້ມີການໄປມາຫາສູ່ກັນຂອງປະຊາຊົນເປັນຈຳນວນຫຼວງຫຼາຍ. ນະໂຍບາຍວີຊາອາຊຽນຂອງຈີນ ກໍເພື່ອຕອບສະໜອງກັບຄວາມຕ້ອງການດັ່ງກ່າວ ແລະ ກໍສ້າງຂົວຕໍ່ທີ່ສະດວກສະບາຍຂຶ້ນກວ່າເກົ່າ ໃຫ້ແກ່ການແລກປ່ຽນ ແລະ ການຮ່ວມມືລະຫວ່າງສອງປະເທດ, ລະຫວ່າງສອງຝ່າຍ. ການວາງນະໂຍບາຍວີຊາອາຊຽນ ເປັນຂັ້ນຕອນສຳຄັນຂອງຈີນ ໃນຂະບວນການຫັນນະໂຍບາຍວີຊາຂອງຈີນໃຫ້ມີຄວາມສະດວກສະບາຍກວ່າເກົ່າ, ເຊິ່ງເປັນຂະບວນການທີ່ຄ່ອຍເປັນຄ່ອຍໄປ ແລ້ວກໍນັບມື້ຂະຫຍາຍກວ້າງອອກໄປເລື້ອຍໆ. ກ່ອນອື່ນ, ຈີນໄດ້ຍົກເວັ້ນວີຊາເຊິ່ງກັນແລະກັນຢ່າງຮອບດ້ານກັບສິງກະໂປ, ໄທ ແລ້ວກໍມາເລເຊຍ, ຄືດັ່ງໃຫ້ເພື່ອນມິດທີ່ໃກ້ຊິດກັນໄປຢ້ຽມຢາມເຊິ່ງກັນແລະກັນ ແບບວ່າບໍ່ຕ້ອງເຄາະປະຕູ. ສອງ, ຈີນໄດ້ອອກວີຊາລ້ານຊ້າງແມ່ນ້ຳຂອງໃຫ້ແກ່ຫ້າປະເທດລຸ່ມແມ່ນ້ຳຂອງ ຄື ລາວ, ໄທ, ຫວຽດນາມ, ກຳປູເຈຍ ແລ້ວກໍມຽນມາ ເພື່ອອຳນວຍຄວາມສະດວກໃຫ້ແກ່ບ້ານໃກ້ເຮືອນຄຽງທີ່ດີ ເດີນທາງມາຢ້ຽມຢາມຈີນ. ປັດຈຸບັນແມ່ນຢູ່ໃນຂັ້ນຕອນທີສາມ. ຈີນໄດ້ປະຕິບັດນະໂຍບາຍວີຊາອາຊຽນ ໂດຍໄດ້ຍົກເວັ້ນວີຊາໃຫ້ແກ່ນັກທຸລະກິດຈາກ 11 ປະເທດ ແລະ ຄອບຄົວຂອງເຂົາເຈົ້າ, ເຊິ່ງເປັນການເປີດກວ້າງວົງເພື່ອນມິດອາຊຽນຕື່ມອີກ. ສາມ, ຂັ້ນຕອນດັ່ງກ່າວຖືວ່າໄດ້ສ້າງລະບົບອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ກັນຂອງປະຊາຊົນໃນພາກພື້ນທີ່ສົມບູນຂຶ້ນກວ່າເກົ່າ. ນະໂຍບາຍພິເສດທາງດ້ານວີຊາລະຫວ່າງຈີນ ແລະ ບາງປະເທດສະມາຊິກອາຊຽນທີ່ກ່າວມານັ້ນ ແມ່ນໄດ້ກາຍເປັນພະລັງຂັບເຄື່ອນການພັດທະນາເສດຖະກິດໃນພາກພື້ນ. ຍົກເອົາສອງປະເທດ ຈີນ ແລະ ໄທ ເປັນຕົວຢ່າງ, ພາຍຫຼັງທີ່ສອງປະເທດໄດ້ຍົກເວັ້ນວີຊາເຊິ່ງກັນແລະກັນໃນເດືອນມີນາປີ 2024 ເປັນຕົ້ນມາ, ຈຳນວນນັກທ່ອງທ່ຽວຈີນທີ່ໄປທ່ອງທ່ຽວໄທໄດ້ເພີ່ມຂຶ້ນຢ່າງວ່ອງໄວ. ຕົວເລກຂໍ້ມູນຈາກພາກສ່ວນທ່ອງທ່ຽວຂອງໄທສະແດງໃຫ້ເຫັນວ່າ, ນັບແຕ່ສອງປະເທດໄດ້ຍົກເວັ້ນວີຊາເຊິ່ງກັນແລະກັນ, ນັກທ່ອງທ່ຽວຈີນໄດ້ໄປທ່ອງທ່ຽວປະເທດໄທໃນປີ 2024 ມີເຖິງ 6.73 ລ້ານເທື່ອຄົນ, ເພີ່ມຂຶ້ນ 91.7% ເມື່ອທຽບໃສ່ປີ 2023. ລາຍຮັບທາງດ້ານການທ່ອງທ່ຽວຂອງໄທໄດ້ເພີ່ມຂຶ້ນຢ່າງຈະແຈ້ງ. ວີຊາອາຊຽນໄດ້ສ້າງຜົນທີ່ດີທີ່ຕັ້ງໜ້າໃນຫຼາຍດ້ານ. ໃນດ້ານເສດຖະກິດ, ໄດ້ອອກວີຊາເຂົ້າອອກເມືອງຈີນຫຼາຍເທື່ອໃນໄລຍະຍາວ ໃຫ້ແກ່ນັກທຸລະກິດ, ໄດ້ປະຢັດເວລາ ແລະ ຫຼຸດຕົ້ນທຶນໃຫ້ແກ່ການຄ້າ ແລະ ການລົງທຶນ, ເຮັດໃຫ້ວິສາຫະກິດສາມາດຈັດວາງການເຄື່ອນໄຫວທາງດ້ານທຸລະກິດໄດ້ຢ່າງຄ່ອງຕົວ ແລະ ເພີ່ມທະວີການເຊື່ອມຕໍ່ທາງດ້ານຕ່ອງໂສ້ອຸດສາຫະກຳ ແລະ ຕ່ອງໂສ້ການສະໜອງ, ເຊິ່ງຈະມີຜົນດີຕໍ່ວິສາຫະກິດຈາກອາຊຽນທີ່ມີຈຸດປະສົງເປີດກວ້າງຕະຫຼາດຈີນ ແລະ ວິສາຫະກິດຈາກຈີນທີ່ຢາກໄປລົງທຶນຢູ່ທີ່ອາຊຽນ. ໃນດ້ານການແລກປ່ຽນວັດທະນະທຳ, ວີຊາອາຊຽນຈະຊຸກຍູ້ການໄປມາຫາສູ່ທາງດ້ານບຸກຄະລາກອນລະຫວ່າງສອງຝ່າຍ, ຊຸກຍູ້ການແລກປ່ຽນ ແລະ ການຮ່ວມມືໃນຂົງເຂດການສຶກສາ, ການທ່ອງທ່ຽວ ແລະ ວັດທະນະທຳ, ລົງເລິກເຂົ້າຄວາມເຂົ້າໃຈເຊິ່ງກັນແລະກັນ ແລະ ມິດຕະພາບລະຫວ່າງສອງຝ່າຍ, ເຊິ່ງຈະສ້າງພື້ນຖານຄວາມເຂົ້າໃຈທີ່ໜັກແໜ້ນຂອງປະຊາຊົນໃນການສ້າງປະຊາຄົມຮ່ວມຊະຕາກຳອາຊຽນ. ສັນຍາກ່ຽວກັບການເຈລະຈາເຂດການຄ້າເສລີຈີນອາຊຽນ 3.0 ທີ່ສອງຝ່າຍໄດ້ລົງນາມໃນລະຫວ່າງມໍ່ໆມານີ້ ສະແດງໃຫ້ເຫັນວ່າ ການແລກປ່ຽນທາງດ້ານເສດຖະກິດ, ການຄ້າໃນອະນາຄົດຈະແໜ້ນແຟ້ນຂຶ້ນກວ່າເກົ່າ. ຈີນໄດ້ປະຕິບັດນະໂຍບາຍວີຊາອາຊຽນ ໄດ້ສອດຄ່ອງກັບຄວາມປາດຖະໜາຂອງສອງຝ່າຍ ທີ່ຢາກລົງເລິກການຮ່ວມມືລະຫວ່າງສອງຝ່າຍ, ເຊິ່ງໄດ້ສ້າງໂອກາດໃໝ່ໃຫ້ແກ່ການພັດທະນາໃນພາກພື້ນ. ເຊື່ອໝັ້ນວ່າ ພາຍໃຕ້ຄວາມພະຍາຍາມຂອງສອງຝ່າຍ, ນະໂຍບາຍດັ່ງກ່າວຈະກາຍເປັນກຳລັງແຮງທີ່ສຳຄັນໃນການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳຈີນອາຊຽນ, ພ້ອມທັງຊ່ວຍຊຸກຍູ້ການຮ່ວມມືໃນຂົງເຂດເສດຖະກິດ ແລະ ວັດທະນະທຳລະຫວ່າງສອງຝ່າຍ ໃຫ້ນັບມື້ມີຄວາມປະສົບຜົນສຳເລັດທີ່ອຸດົມສົມບູນຂຶ້ນກວ່າເກົ່າ.